ຕົ້ນໝາກເງາະໝາກແງວ ແຕ່ວ່າ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າໄຮ່ເນາະ, ແລະກະສຳລັບມື້ນີ້ແມ່ນເຮົາຊິມາເສຍຫຍ້າ, ເຮົາເສຍຫຍ້າກ່ອນເນາະ. ສ່ວນສັກເຂົ້າໄຮ່ນີ້ແມ່ນມື້ອື່ນເນາະ, ເພາະວ່າມື້ອື່ນຖືກຍາມ, ເມຍວ່າມື້ອື່ນຖືກຍາມທີ່ເຮົາຈະສັກ, ກໍເລີຍມື້ອື່ນເຮົາຈະເລີ່ມສັກເຂົ້າໄຮ່. ມື້ນີ້ຍັງບໍ່ທັນຖືກຍາມເນາະ, ເຮົາກະມາເສຍຫຍ້າ ເພາະວ່າຫຍ້າຂອງເຮົານີ້ມັນຮົກຕາມໄຮ່ນີ້ແຫຼະ. ແຕ່ວ່າໃກ້ໆຖຽງໄຮ່ນີ້ເຮົາຈະບໍ່ເສຍ ເພາະວ່າແຖວນີ້ມັນມີຜົນລະປູກ, ບໍ່ວ່າຈະເປັນໝາກພິກອີ່ຫຍັງກຳລັງອອກນີ້ ບາງທີຖືກເຮົາເສຍ ເຮົາຂູດ, ກໍເລີຍໄປເສຍຫຍ້າພຸ້ນຢູ່ເທິງເນາະ, ບ່ອນທີ່ບໍ່ມີຜົນລະປູກຫັ້ນ ເຮົາເສຍຫຍ້າຢູ່ຫັ້ນເນາະ. ແລ້ວກະມື້ອື່ນເຮົາກະເລີ່ມສັກເລີຍເນາະ, ມື້ອື່ນຖືກຍາມເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຊິເລີ່ມອອກເລີຍພີ່ນ້ອງເນາະ, ເພາະວ່າຕາເວັນກະຂຶ້ນສູງແລ້ວພີ່ນ້ອງເນາະ. ພຸ້ນພີ່ນ້ອງເນາະ, ເຮົາກະຊິຍ່າງໄປເສຍຫຍ້າຢູ່ພຸ້ນ ຢູ່ເທິງຫັ້ນ ບ່ອນຮົກໆ, ຢູ່ເທິງຫັ້ນຮົກແຮງອີກເນາະ. ເພາະວ່າບໍລິເວນຖຽງຂອງເຮົານີ້ມັນມີຜົນລະປູກ ໝາກພິກອີ່ຫຍັງ ເຮົາປູກໃໝ່ໆນີ້ຢ້ານຖືກເສຍ, ເພາະວ່າມັນກຳລັງປົ່ງ ກຳລັງອອກໜໍ່ນີ້, ກໍເລີຍເຮົາໄປເສຍຢູ່ເທິງຫັ້ນເນາະ. ວັນນີ້ແຫຼະເຮົາຊິມາເສຍນະພີ່ນ້ອງ, ພີ່ນ້ອງເບິ່ງນີ້ ຫຍ້າເຕັມເລີຍນະ. ບໍ່ໄຫວແລ້ວປີນີ້ນີ້ ແບບນີ້ ບາງທີນີ້ຊິໄດ້ປະໄດ້ຖິ້ມແລ້ວ ໄຮ່ຂອງເຮົານີ້ເຮັດບໍ່ໄດ້. ພີ່ນ້ອງເບິ່ງນີ້ ຫຍ້າເຕັມ, ຫາກະຈູດໃໝ່ໆນີ້ມັນຂຶ້ນແລ້ວຫຍ້ານີ້. ເບິດມື້ນີ້ຊິໄດ້ບໍ່ ປະມານ 5 ຫຼືວ່າຄູນ 6 ຄວາມມັນ 6 ນີ້ເສຍບໍ່ໄດ້ເດ້ 5 ຄູນ 6. ນີ້ພີ່ນ້ອງເບິ່ງ ຢູ່ເທິງຫັ້ນແຄ່ແນ່ ແຖວຫັ້ນ ແຖວນີ້ນີ້ ໂອ້ ພິລຶກພິລໍນີ້ຫຍ້ານີ້. ຕອນນີ້ເຮົາກະຊິພັກທ່ຽງພີ່ນ້ອງ ຮອດ 11 ໂມງປາຍເລີຍ ເສຍໄດ້ສ່ຳນີ້ພີ່ນ້ອງ. ຫຍ້າມັນຮົກອີ່ຫຼີລໍພີ່ນ້ອງ ເບິ່ງນີ້ ນີ້ ເຮົາເສຍແບບນີ້ ຖ້າວ່າຝົນບໍ່ຕົກມັນກະຕາຍກ້ຽງເລີຍເນາະ ຫຍ້ານີ້ ພີ່ນ້ອງເບິ່ງບ່ອນເຮົາເສຍແລ້ວນີ້ ຕາຍກ້ຽງເລີຍ. ນີ້ບ່ອນຍັງບໍ່ທັນເສຍນີ້ເຕັມຫຍ້າ. ບັດນີ້ເຮົາຊິພັກທ່ຽງ. ຕອນນີ້ກະໃຫ້ເມຍດັງຟືນຢູ່ນີ້ນະ ຂ້ອຍຊິຍ່າງໄປຫາເບິ່ງໝາກເງາະໝາກແງວຢູ່ຫັ້ນນະ ຈັກມີຫຼືບໍ່ ເພາະວ່າມີຄົນເກັບເອົາໄປກິນຢູ່ພຸ້ນເນາະ. ຂ້ອຍຊິຍ່າງໄປເບິ່ງ ໃຫ້ເມຍດັງຟືນດັງໄຟຖ້າຢູ່ນີ້ ກັບມາແຕ່ຫັ້ນຈຶ່ງມາເຮັດກິນເຮັດຢາກ. ເຮົາຊິຖືກະຖົງອັນນີ້ແຫຼະ ຖືໄປ ບາງທີມີເຮົາກະເກັບ ບໍ່ມີເຮົາກະກັບຈັ່ງນັ້ນ. ຕອນນີ້ກະມາຮອດຕົ້ນແລ້ວພີ່ນ້ອງ. ອັນນີ້ແຫຼະຕົ້ນໝາກເງາະໝາກແງວ ແຕ່ວ່າບໍ່ເຫັນ ບໍ່ເຫັນມີໝາກ. ໂອ້ ມີດອກໝາກນີ້ພີ່ນ້ອງເອີຍ ແຕ່ວ່າຍັງບໍ່ທັນສຸກ. ນີ້ໆ ໝາກເງາະປ່າ. ແຕ່ວ່າມີເປືອກ ເຂົາເຈົ້າເກັບກິນ ຄືວ່າມີໂຕສຸກ. ນີ້ໆ ໝາກໂຕສຸກເຂົາເຈົ້າເກັບ. ແຕ່ວ່າແນມເບິ່ງບໍ່ເຫັນມີໂຕສຸກ ໂຕດິບມັນມີພີ່ນ້ອງ. ຄິດວ່າຍັງມີເນາະ. ໂອ້ ເມື່ອຍໄປ ເສຍເວລາໄປ. ໝາກເງາະປ່າພີ່ນ້ອງ ແຕ່ວ່າມັນບໍ່ຄ່ອຍໝາກປານໃດ. ກົກມັນ. ໄປເບິ່ງໝາກເງາະປ່າຢູ່ຫັ້ນກະບໍ່ມີແລ້ວ ມີແຕ່ວ່າໂຕຍັງບໍ່ທັນສຸກ ໂຕສຸກກະມີຄົນເກັບແລ້ວ ມັນບໍ່ຄ່ອຍໝາກປານໃດ. ຕອນນີ້ກະເມຍດັງຟືນກະລຽບຮ້ອຍ ແລ້ວເຮົາຊິຕຽມເຮັດອາຫານທ່ຽງ. ນີ້ແຫຼະທ່ຽງທີ່ເຮົາເອົາມາມື້ນັ້ນ ຊ່ວງເຮົາເອົາຫຍ້າຄານີ້ເອົາມາຢູ່ໄຮ່ນີ້ແຫຼະ ສະດວກເຮົາໜຶ້ງເຂົ້າໜຶ້ງນ້ຳເນາະ. ມື້ນີ້ເຮົາຊິມາເຮັດອາຫານທ່ຽງ ສ່ວນເມຍນີ້ ນີ້ຂຶ້ນໄປເສຍຫຍ້າທາງເທິງຖຽງຂອງເຮົານີ້. ມື້ນີ້ກະບໍ່ມີແນວກິນດອກພີ່ນ້ອງເນາະ ເຮົາຊິເອົາຜັກມາຕົ້ມ ແລ້ວກະລວກໝີ່ ບໍ່ມີອາຫານການກິນ ຊີ້ນປາກະບໍ່ມີພີ່ນ້ອງເນາະ ແຕ່ເຮົາຊິລວກໝີ່ເນາະ ຕົ້ມກັບຜັກກາດນີ້ແຫຼະ. ຫັ່ນຜັກກາດເນາະພີ່ນ້ອງເນາະ. ວັນນີ້ເຮົາຈະມາປຸງເກືອເປັນນົວພີ່ນ້ອງເນາະ. ພິກ ໃນນີ້ກໍຄືເຮົາຕຳພິກ ກະທຽມ ໝາກແຄນຈາກບ້ານນີ້ແຫຼະ ເພາະວ່າຊິເອົາມາກັບຄົກກະມັນໜັກ ກໍເລີຍຕຳໄປກ່ອນ. ໃສ່ເກືອໜ້ອຍໜຶ່ງ ໃສ່ຫົວສີໄຄ ແລ້ວກໍໃສ່ຜັກຂອງເຮົາເລີຍພີ່ນ້ອງເນາະ. ຈະຕົ້ມຜັກກ່ອນເນາະ. ກົດແລ້ວບາດນີ້ ເຮົາຈະປຸງເລີຍ ເກືອ ຜົງນົວໃນໝີ່ເນາະ. ນີ້ເຮົາຊອຍຫອມມົນ ຫອມບົວ ຫອມປ້ອມ ເຮົາຊິໃສ່ໃສ່ປົ່ນໝາກຖົ່ວຈັກໜ້ອຍ ຕຳໝາກຖົ່ວ. ສຸດທ້າຍນີ້ເຮົາຈະໃສ່ຫອມບົວກັບໝາກເລັ່ນພີ່ນ້ອງເນາະ. ນີ້ ໃສ່ຫອມບົວ ໝາກເລັ່ນ ລຽບຮ້ອຍ ຕົ້ມໝີ່. ລຽບຮ້ອຍພີ່ນ້ອງເນາະ ຕົ້ມໝີ່. ໂອ້ ຕັກມັນຍາກພີ່ນ້ອງ ເທເອົາເລີຍບາດນີ້ ເທໃສ່ຖ້ວຍເລີຍພີ່ນ້ອງເນາະ. ສະບາຍກວ່າ. ນີ້ແຫຼະ ຕົ້ມໝາກຖົ່ວ ເມຍຕົ້ມຈາກບ້ານນະ ເອົາມາປົ່ນເລີຍນະ. ເຮົາຕຳພິກລຽບຮ້ອຍນະ ເຮົາກະມາຕຳມານຽນເລີຍນະພີ່ນ້ອງເນາະ. ທຽມ ໝາກຖົ່ວພີ່ນ້ອງເນາະ. ເອົາ ເຮົາລຽນຕຳກະແຫຼກ ໂຕນີ້ເຮົາຊິໃສ່ເຄື່ອງຫອມເລີຍພີ່ນ້ອງ. ໃສ່ຫອມປ້ອມ ຫອມບົ່ວ ແລ້ວກະຫອມໝົນເນາະພີ່ນ້ອງເນາະ. ວິທີເຮັດນຽນໝາກຖົ່ວພີ່ນ້ອງເນາະ. ຜູ້ໃດເຄີຍກິນກະຄອມເມັນບອກເນາະ. ບ່າວຍືງກະເຄີຍເຮັດກິນແບບນີ້ເນາະ. ເອົາໝາກຖົ່ວຍາວໆຫັ້ນມາຕົ້ມສຸກ ແລ້ວກະເອົາມານຽນ ເອົາເກືອແປ້ງນົວ ເອົາເຄື່ອງຫອມນີ້ແຫຼະ ທີ່ເຮົາເຫັນແຫຼະ ປຸງໃສ່. ຮຽບຮ້ອຍ ເຮັດກິນແບບງ່າຍໆ ພີ່ນ້ອງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຕົ້ມມາໝີ່ພີ່ນ້ອງເນາະ ນີ້ ແລ້ວກະນຽນໝາກຖົ່ວພີ່ນ້ອງ ນີ້. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງເນາະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າເຮົາ ແລ້ວກະເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເຮົາເຮັດກະກິນສຸກກະເອີ້ນເມຍມາກິນເຂົ້າ ເພາະວ່າປົກກະຕິນີ້ແຕ່ລະມື້ ຖ້າວ່າເຂົ້າໄຮ່ນີ້ແມ່ນ ເວລາເຮັດກິນນີ້ແມ່ນຂ້ອຍມາເຮັດກິນ ເມຍຈະເຮັດວຽກໄປນຳ. ກ່ຽວຫຍ້າມື້ນີ້ນີ້ຫຼາຍຊົ່ວໂມງ ແຕ່ວ່າເນື້ອທີ່ເຮົາເສຍນີ້ບໍ່ໄດ້ ມັນຮົກ. ພີ່ນ້ອງກໍເຫັນຫຍ້າມັນຮົກແຮງ. ຕົ້ມມາໝີ່ນີ້ກະບໍ່ຄ່ອຍໄດ້ກິນປານໃດພີ່ນ້ອງ ແຕ່ວ່າຊ່ວງນີ້ອາຫານການກິນກະບໍ່ມີ ຍາມບໍ່ມີກໍອົດເອົາພີ່ນ້ອງ ຍາມມີກໍຈຶ່ງກິນ. ປົ່ນໝາກຖົ່ວ ແຈ່ວໝາກຖົ່ວ. ສົດນ້ຳນີ້ມີແຮງ ບໍ່ວ່າອາຫານຫຍັງຫຍັງ ເວລາເຮັດວຽກເຮັດງານໜັກ ກິນແບບນ້ຳນີ້ ແນວນີ້ນີ້ມີແຮງ.